ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ມິສເຕີ ເປມ Channel. ສະບາຍດີຄົນລາວ ສະບາຍດີຄົນໄທເນາະ ແລະກະສະບາຍດີທຸກໆຄົນທີ່ຕິດຕາມຊ່ອງ ມິສເຕີ ເປມ Channel. ມື້ນີ້ກະຊິມາເວົ້າບໍ່ຫຼາຍໜ້ອຍໜຶ່ງເນາະ ແຕ່ເຮົາຈະມາເວົ້າເຫດທີ່ເກີດຂຶ້ນ ແຕ່ເປັນເຫດການທີ່ສ້າງຄວາມປະທັບໃຈໃຫ້ກັບນັກທ່ອງທ່ຽວໄທເນາະ. ດັ່ງທີ່ເຮົາຮູ້ກັນແລ້ວວ່າ ຊ່ວງນີ້ນັກທ່ອງທ່ຽວທີ່ເຂົ້າມາທ່ຽວລາວເນາະ ສ່ວນຫຼາຍເນາະ ແລະກະອັນດັບໜຶ່ງກະຄືມາຈາກປະເທດໄທເນາະ ບໍ່ວ່າຈະເປັນທາງຫຼວງພະບາງ, ວັງວຽງ, ນະຄອນຫຼວງວຽງຈັນ ແລະກະພິເສດຄືທາງແຂວງຈຳປາສັກພາກໃຕ້ ຖືວ່າເຕັມໄປດ້ວຍນັກທ່ອງທ່ຽວທີ່ມາຈາກປະເທດໄທ. ບາງຄົນກະມາດ້ວຍທົວ, ບາງຄົນກະຂີ່ລົດຈັກມາເອງເປັນກຸ່ມ ແລະກະບາງຄົນກະຂີ່ມາເປັນກຸ່ມທົວດ້ວຍລົດໃຫຍ່. ແນ່ນອນເລື່ອງຕໍ່ໄປນີ້ທີ່ຂ້າພະເຈົ້າຢາກຈະມາແຊປະສົບການໃຫ້ກັບຄົນລາວຄົນໄທເນາະ ໄດ້ຮັບຮູ້ວ່າ ເຫດການນີ້ກະຄືຄົນໄທເນາະ ມາທ່ຽວດ້ວຍຕົວເອງ ແຕ່ວ່າລົດຂອງລາວນະເພເນາະ ສະຕາດ ຫຼືວ່າຕິດບໍ່ໄດ້ ເຮັດໃຫ້ລາວຕິດຢູ່ໃນທາງເສັ້ນນັ້ນດົນເຕີບ ຈົນມີລົດທ່ຽວມາເນາະ ເຊິ່ງລາວໄປໂພສໃນເຟສບຸກ ກະຄືເປັນທະຫານສອງຄົນເນາະ ໄດ້ມາຊ່ອຍລາວ ແລະລາວກະດີໃຈຢູ່ວ່າທະຫານສອງຄົນນັ້ນພໍຮູ້ວ່າເປັນຄົນໄທເນາະ ແລ້ວເຂົາກະໄດ້ມາຊ່ອຍ ຊ່ອຍແລ້ວກະຈົນແປງຈົນຫຍັງຫັ້ນແຫຼະ ປະມານນີ້ ຕາມທີ່ຂ້ອຍເບິ່ງໃນເພຈເນາະ ທີ່ລາວເອົາລົງ ຕາມຮູບຕາມພາບນີ້ແຫຼະ. ແຕ່ມັນກະຍັງມີເລື່ອງດຣາມາຕາມມາຄືເກົ່າ. ຍ້ອນຫຍັງ? ມັນມີກຸ່ມຄົນທີ່ບໍ່ມັກຢູ່ແລ້ວ. ຄົນໄທບາງຄົນກະມາສົມນ້ຳໜ້າ, ຄົນໄທບາງຄົນກະມາເວົ້າວ່າ ເອີ ທ່ຽວຢູ່ເມືອງໄທກະມີແຫຼ່ງທ່ອງທ່ຽວຫຼາຍຢູ່ແລ້ວ ເປັນຫຍັງຄືຕ້ອງມາທ່ຽວເມືອງລາວ? ທັງໆທີ່ວ່າຄົນລາວເປັນຄົນທີ່ໜ້າເນື້ອໃຈເສືອ, ຄົນລາວເປັນຄົນທີ່ຂູດຮີດເອົາປຽບນັກທ່ອງທ່ຽວ ຕາມທີ່ເຂົາເວົ້າເນາະ ຕາມຄອມເມັນແບບວ່າຊັ້ນຊະ. ໂດຍຄວາມຈິງຄືແນ່ນອນ ມຸມດີມັນມີຫຼາຍ ແຕ່ຄົນຂາຍມັກຈະເວົ້າມຸມທີ່ບໍ່ດີ. ຂ້ອຍກະເຄີຍທ່ຽວເມືອງໄທຄືກັນເນາະ, ຂ້ອຍເວົ້າມາຕະຫຼອດຫຼາຍໆຄລິບ ຂ້ອຍໄປທ່ຽວເມືອງໄທຕະຫຼອດ ເຈີແນວທີ່ບໍ່ດີກະມີ ແຕ່ເປັນຫຍັງຂ້ອຍບໍ່ເວົ້າ? ຍ້ອນໝູ່ຂ້ອຍບອກວ່າ ໝູ່ຂ້ອຍເປັນຄົນໄທເນາະ ຄົນໄທມີ 60-70 ລ້ານຄົນ ມັນບໍ່ແປກທີ່ເອງເຈີພວກໄມ່ດີ ພວກນີ້ ພວກໄມ່ມີວຸດທິການສຶກສາ ເປັນຄົນທີ່ມັກເອົາປຽບນັກທ່ອງທ່ຽວ. ໝູ່ຂ້ອຍວ່າຈັ່ງຊີ້ ຂ້ອຍກະຄິດຢາກເວົ້າຢູ່ ແຕ່ວ່າຂ້ອຍບໍ່ເວົ້າ ເພາະວ່າເຮົາຈະເວົ້າແຕ່ສິ່ງດີໆ. ກະຄືກັບຄົນໄທຄົນນີ້ ລາວກະແຊປະສົບການສິ່ງທີ່ລາວດີເນາະ ລາວເຈີຄົນດີ ລາວກະແຊປະສົບການໄປ. ແຕ່ຖາມວ່າມີຄົນທີ່ເຈີປະສົບການບໍ່ດີບໍ່? ກະມີຄືກັນ ຕ່າງແຕ່ວ່າເຂົາເລົ່າປະສົບການໄປ ຄົນເຮົານະເບິ່ງແຕ່ຕອນກາງ ເບິ່ງແຕ່ຕອນຕົ້ນ ບໍ່ໄດ້ເບິ່ງຕອນຈົບ ມັນກະເລີຍໄປຕີຄວາມໝາຍໄປແບບຕ່າງໆ. ຫຼາຍໆຄົນຈະເປີດຫົວເລື່ອງແບບວ່າໂຕທີ່ບໍ່ດີ ໂຕທີ່ດີມັນກະມີທັງຫຼາຍ ແຕ່ເຂົາບໍ່ເບິ່ງ. ແຕ່ພໍເວລາໄປຕີຄວາມໝາຍອອກມາປຶບ ເຮັດໃຫ້ຄົນມາຄອມເມັນ ພວກກຽນຄີບອດຫັ້ນນະ ມາຄອມເມັນ ແລະ ພໍເວລາຈະມາຄອມເມັນປຶບ ມັນຈະມີຄົນຄອມເມັນຕອບ ເຈົ້າຕອບ ຂ້ອຍຕອບ ມັນກະເລີຍກາຍເປັນບາງຄົນກະເຫັນເອົາຄອມເມັນໂຕນັ້ນ ເອົາໄປຕີຄວາມໝາຍ ໄປເລົ່າຕໍ່ ມັນກະເລີຍກາຍເປັນກະແສດຣາມາ. ແຕ່ເອົາຄວາມຈິງຄື ລາວໄປໄທ ໄທມາລາວ ມັນເປັນເລື່ອງປົກກະຕິຢູ່ແລ້ວ. ຫຼາຍໆຄົນຢາກໄປທ່ຽວ ຢາກໄປຊັອບປິງ ຢາກໄປໃຊ້ຈ່າຍ ຢາກໄປພັກຜ່ອນ ຢາກໄປຣີແລັກ ຢາກໄປຫາປະສົບການໃໝ່ໆເນາະ. ຄືກັບຄົນໄທຫຼາຍໆຄົນມາທ່ຽວລາວເນາະ ເຖິງວ່າຫົນທາງທີ່ຈະມາເຂົ້າເຖິງແຫຼ່ງທ່ອງທ່ຽວນັ້ນ ມັນຈະສຸດໆ ມີຫຼຸມມີບໍ່ ແຕ່ເປັນຫຍັງເຂົາຄືໄປ? ເຂົາຢາກໄປຫາປະສົບການ ເຂົາຢາກໄປເຫັນສິ່ງທີ່ອັນຊີນໃນແຫຼ່ງທ່ອງທ່ຽວຕົງນັ້ນ. ເພາະວ່າການທີ່ເຂົ້າໄປເຖິງຍາກໆນະ ມັນຄືສິ່ງທີ່ທ້າທາຍສຳລັບນັກທ່ອງທ່ຽວທີ່ເຂົາມັກແອັດເວັນເຈີ ສາຍເອັກສະຕຣີມເນາະ ພວກສາຍທີ່ຊາເລັນຕົວເອງວ່າ ເຮົາຈະໄປໄດ້ບໍ່? ເຮົາຈະຊະນະໃຈຕົວເອງບໍ່? ຄືຂ້ອຍນີ້ໄປທ່ຽວປະເທດໄທ ຂ້ອຍຕ້ອງຢູ່ໃຫ້ຫຼາຍມື້ ຂ້ອຍບໍ່ຢູ່ໜຶ່ງມື້ສອງມື້ ຂ້ອຍຢູ່ລະດັບ 7 14 21 ເພາະວ່າຫຍັງ? ຂ້ອຍຢາກເຫັນຫຼາຍໆມຸມທີ່ຂ້ອຍໄປທ່ອງທ່ຽວໃນປະເທດໄທ. ຂ້ອຍໄປຢູ່ຈົນຂ້ອຍໄດ້ໝູ່ຄົນໄທ ເຂົາກໍວ່າ ເອົາ ເປັນຫຍັງເຈົ້າຄືເວົ້າໄທໄດ້ ເປັນຫຍັງເຈົ້າຄືບໍ່ເວົ້າ? ແລ້ວຂ້ອຍກໍເລີຍວ່າ ເອົາ ຂ້ອຍເວົ້າລາວ ເຈົ້າກໍເຂົ້າໃຈຢູ່ເດ້ຊະ. ອັນນີ້ມັນກໍເລີຍເປັນການແລກປ່ຽນພາສາກັນ. ປົກກະຕິຂ້ອຍໄປໄທ ຂ້ອຍຈະເວົ້າພາສາລາວ ແລະກະພາສາອັງກິດ, ແຕ່ຄັນວ່າບໍ່ເຂົ້າໃຈອີ່ຫຼີ ຂ້ອຍຈະເວົ້າພາສາອີສານ. ຂະໜາດເວົ້າພາສາອີສານກໍຍັງຖືກບູລີ ຖືກຢຽດ ໄອ້ຄົນອີສານ ໄອ້ລາວຈັ່ງຊີ້ມີ ຂ້ອຍກໍເຈີຄືກັນ, ບັກລາວຂ້ອຍກໍເຈີຄືກັນ, ຫາກແຕ່ຂ້ອຍບໍ່ແຄ ເພາະວ່າຄົນກຸ່ມນັ້ນເປັນຄົນກຸ່ມທີ່ບໍ່ໄດ້ມີວຸດທິການສຶກສາທີ່ສູງ, ເປັນຄົນທີ່ຂາດການສຶກສາ, ເປັນຄົນທີ່ບໍ່ອັບເດດຕົວເອງ. ເພາະວ່າຍຸກນີ້ມັນຍຸກ AI ແລ້ວ, ມັນຍຸກ 5G ແລ້ວ, ໂລກມັນພັດທະນາໄປແລ້ວ, ແຕ່ຄົນກຸ່ມນັ້ນຍັງຢູ່ໝ່ອງເກົ່າຊື່ໆ. ສະນັ້ນແລ້ວ ຄລິບນີ້ຂ້ອຍກໍເລີຍຢາກຈະມາແຊປະສົບການດີໆ ຄົນໄທທີ່ມາທ່ຽວລາວເນາະ ຫຼາຍ ເຂົາຢາກແຊປະສົບການ ເຖິງວ່າເຂົາຈະຖືກດຣາມາວ່າຄົນໄທທີ່ມາທ່ຽວລາວຄົນຂາຍຊາດ ເຂົາກໍບໍ່ໄດ້ແຄດອກ ເພາະເງິນເງິນເຂົາ ລົດກໍລົດເຂົາ ປະສົບການດີໆເຂົາກໍເຈີ ປະສົບການບໍ່ດີເຂົາກໍເຈີ ມັນເຮັດໃຫ້ເຂົາມີປະສົບການໃໝ່ໆ ໄດ້ໝູ່ໃໝ່ ໄດ້ປະສົບການໃໝ່ໆ ໄດ້ຈັກໂລກໃໝ່ໆເນາະ. ສຳລັບຄລິບນີ້ຂອບໃຈຫຼາຍໆ.